ຄັກອີ່ຫຼີລົດຄັນນີ້. ໂອ້ ໄວ້ໃຫ້ທັງທີມງານໄວ້ກິນ. ໂດຍ ໂດຍ. ພີ່ນ້ອງເອີຍ ບໍ່ໄດ້ຢູ່ໃສ. ໂທ້ ທ່ອນໄມ້ໃສນີ້ ໂອ້ ໂອ້ຍ ໂອ້ ຄັກອີ່ຫຼີລົດຄັນນີ້ ໂອ້ ອໍ ບຶກ ໂດຍ ສະບາຍດີເດີ ໂດຍ ໂດຍ ພາກັນມາໃສນີ້ນະ? ມາແຕ່ໄຮ່ ມາແຕ່ໄຮ່ ໂດຍ ມາເສຍຫຍ້າ. ໂອ້ ໄປສີ່ຄົນ ສີ່ຄົນ. ອໍ ລົດເອົາແຕ່ຂັດອີ່ຫຼີພີ່ນ້ອງເອີຍ. ມີແຕ່ໃຊ້ລົດຄັນນີ້ແຫຼະ. ອໍ ລົດບັນທຸກ ລົດຫຍັງຢູ່ນີ້ເນາະ. ໂດຍ. ລົດຄອບຄົວຢູ່ນີ້ ໃນຊີວິດ ສູ້ຊີວິດອີ່ຫຼີລົດຄັນນີ້ ບໍ່ພໍກັບລົດນ້ອງສອນເພິ່ນເລີຍພີ່ນ້ອງເອີຍ. ເລິກດີ. 4-5 ປີແລ້ວລົດນີ້ ນີ້ໃດ. ໂດຍ. ຊື້ກັບ ຕອນນັ້ນກະເງິນກະຍັງຖືກກວ່າ ຊື້ 2.7 ລ້ານ. ອໍ ຍັງໃໝ່ຢູ່ ແຕ່ເຮົາປຸກ. ໂດຍ ກ່ອນອື່ນກໍຂໍກາບທັກທາຍສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ທຸກຄົນ ເປັນທັງຝັ່ງໄທຝັ່ງລາວ ຕ່າງປະເທດ ຕ່າງໂລກ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າເນາະພີ່ນ້ອງ. ພໍດີນ້ອງໜວດກໍໄດ້ແວະວຽນເຂົ້າມາຫາທາງຄອບຄົວຂອງນ້ອງມາຍນ້ອງທາຍເພິ່ນ ພີ່ນ້ອງເອີຍ ຄືເກົ່າອີກຮອບ ເພາະວ່າມາກະພໍດີຈັງຫວະພໍ່ກັບແມ່ເພິ່ນ ພີ່ນ້ອງເອີຍ ພາກັນມາແຕ່ໄຮ່ ມາແບບຄອບຄົວເກືອບເຕັມຍົດເລີຍແຫຼະພີ່ນ້ອງເອີຍ ຂາດແຕ່ສອງຄົນ ຊັ້ນຫົກຄົນເລີຍພໍດີ ພິລຶກຢູ່ເດ້ເນາະ. ໄດ້ພື້ນພີ່ນ້ອງ ທາງນີ້ກະ ສະບາຍດີເດີ. ໂດຍ ໂດຍ ຍັງໝໍ້ຫຍັງຫັ້ນນະ? ແກງໜໍ່ໄມ້ ແກງໜໍ່ໄມ້. ໂດຍ. ອໍ ເບິ່ງດູ ເບິ່ງ ອໍ ອັນນີ້ ໜໍ່ໄມ້ຫຍັງອັນນີ້? ໜໍ່ໄມ້ໄຜ່ ໄມ້ໄຜ່. ໂດຍ ຕົ້ມໃຫ້ຜູ້ບ່າວ. ອໍ ຕົ້ມໄວ້ໃຫ້ທັງທີມງານໄວ້ກິນ. ໂດຍ ໂດຍ. ພີ່ນ້ອງເອີຍ ບໍ່ໄດ້ຢູ່ໃສ. ອໍ ອັນນີ້ຕົ້ມແລ້ວ. ໂດຍ. ດຽວເຮັດຈ້ຳແຈ່ວຄັກເນາະ ຄັກເດ້ພີ່ນ້ອງ ປົ່ນປູປົ່ນປາ. ອັນນີ້ເກັບໄວ້ໃຫ້ທາງທີມງານລຸງໜວດບໍ່ນີ້ນະ? ໂດຍ. ໂອ້ ຍັງບໍ່ມີໃຜກິນບໍ່? ຍັງບໍ່ມີ. ຍັງບໍ່ມີຕິ? ໂດຍ. ມີໃຜແລ້ວເຂົ້າມາຫາເຈົ້າມື້ນີ້? ທີ່ເຂົ້າມາຫາເຈົ້າມີໃຜແລ້ວມື້ນີ້? ບ່າວບຸນ. ບ່າວບຸນເປັນປາ ບ່າວສຽງ. ອໍ ສອງຄົນ. ບ່າວ. ໂອ້ ໄປມື້ເຊົ້ານີ້ບໍ່ ຫາໜໍ່ໄມ້ນີ້? ແຕ່ເຊົ້ານີ້ໄປດິນ. ມື້ເຊົ້ານີ້ໄປຂຸດດິນ? ໂດຍ. ຂຸດດິນແລ້ວໄປຂຸດໜໍ່ໄມ້ຕໍ່? ໂດຍ. ຫາທີ່ໂທ ເອົາເວລາໄປພັກຜ່ອນອັນນີ້ ຫຶ ວ່າ ເຈົ້າເອົາເວລາໄປພັກຜ່ອນວ່າ? ບໍ່ມີອາຫານກິນ. ມີຫາໜໍ່ໄມ້ກ່ອນ. ມີກໍຈຳເປັນເນາະ. ໂດຍ. ນ້ອງເອີຍ ອີເດ້ນີ້ ໂອ້ ທາງພໍ່ເພິ່ນມາເມື່ອຍໆ ຫິວເຂົ້າຫິວນ້ຳເລີຍເນາະ. ບໍ່ ກິນແລ້ວ ກິນຕັ້ງແຕ່ແລ້ວສັນຍາກໍຢູ່ໃນຖຽງໄຮ່ ແລ້ວກໍກິນເຂົ້າກ່ອນ. ກິນເຂົ້າກ່ອນ. ນ້ອງເພິ່ນກໍມາ ອາດຊິມາເນາະ ແລ້ວກໍກິນເຂົ້າກິນນ້ຳຮຽບຮ້ອຍແລ້ວເພິ່ນນະ ມາກະທັງລູກສາວກໍຕົ້ມໜໍ່ໄມ້ໄວ້ຖ້າຢູ່ ຖ້າກິນໃຫ້ພວກທີມງານວ່າຊິກິນມ່ວນຢູ່ນີ້. ອໍ ໃນກະຕ໊ອບນີ້ບໍ່? ໂດຍ. ລຸງກໍບໍ່ໄດ້ກິນເຂົ້າຫຍັງ ກິນເຂົ້າກໍໃຫ້ຫຼານຕຳຈອກຕຳແຈ່ວແຫຼະ ຊິ ໂດຍ. ໜໍ່ໄມ້ຫັ້ນແຫຼະຊິກິນ. ທາງນ້ອງໂນດກິນມາແລ້ວ ແຕ່ວ່າລຸງໂນດຊິກັບເຂົ້າມາອີກຮອບໜຶ່ງ. ໂດຍ. ກັບມາ ຖ້າມາພ້ອມກັນຫຼາຍຄົນພຸ້ນແຫຼະ. ໂດຍ. ນ້ອງເທື່ອທັງບ່າວບຸນບ່າວຊຽງເພິ່ນກໍຍັງໄປ ໂດຍ ໂຫຼດຄລິບຢູ່ພີ່ນ້ອງເອີຍ ອັບຄລິບອັບຫຍັງນີ້ເນາະ ກໍຖ້າກິນພ້ອມກັນຫຼາຍຄົນພີ່ນ້ອງຈັ່ງແຊບເນາະ. ໂດຍ. ກິນຜູ້ດຽວບໍ່ແຊບເດ້ພີ່ນ້ອງເອີຍ ໂຄໂຕ້ໂຄເນຍ. ເອົາ ອັນນັ້ນ ນ້ອງທາຍເດ້ຫະ? ຢູ່ເຮືອນປ້າ. ໂອ້ ເພິ່ນຢູ່ເຮືອນ. ໂດຍ. ອ້າຍເອີຍ. ແຕ່ມື້ວານນີ້ນ້ອງພາໄປຫາເຫັດ. ຫາເຫັດ ໄດ້ບໍ່? ໄດ້ ໂທຂາຍ. ຮະ? ນ້ອງຂາຍແລ້ວ. ຂາຍແລ້ວ? ໂດຍ. ໂອ້ ເຫັດຫຍັງນະ? ໂອ້ເດ້. ເຫັດລະໂງກ ເຫັດປວກ? ບໍ່. ເຫັດອັນນັ້ນ ເຫັດຫຍັງ ເຫັດເຜາະບໍ່? ນ້ອງຂາຍເຫັດພູນ. ໂອ້ ໂດຍ ໂດຍ ໂດຍ. ເອົ້າ ຄືຈັ່ງວ່າໄປຫາເຫັດບໍ່ມື້ວານນີ້ນະ? ໂດຍ ມາຫາເຫັດ ເຫັດແມ່ມິກ. ເຫັດຫຍັງນະ? ເຫັດແມ່ມິກ. ເຫັດແມ່ມິກ? ໂດຍ. ອ້າວ ບ້ານຢູ່ລຸງໜວດກະ ເກີດມາກະອາຍຸເກືອບຮອດ ຊິຮອດ 40 ປີແລ້ວ ຍັງບໍ່ທັນຮອດຮູ້ຈັກເຫັດແມ່ມິກຢູ່ ພີ່ນ້ອງເອີຍ. ຄັນຊິຮູ້ບາດນີ້ລະ ສອບຖາມຄັກໆເດີບາດນີ້ ເຫັດແມ່ມິກເປັນແບບໃດນີ້? ຮະ? ເຫັດຂົມ. ເຫັດຂົມ? ໂດຍ. ຫຼືວ່າເຫັດຫວາຍແມ່ນບໍ່? ເຫັດດອກຄ້າຍໆເຫັດເຜິ້ງແມ່ນບໍ່? ມີດອກໃຫ້ເບິ່ງບໍ່? ເຂົາຂາຍແລ້ວ. ຂາຍແລ້ວ. ຂາຍເບິດແລ້ວ ບໍ່ມີເຫຼືອຈັກດອກເລີຍ. ໂດຍ. ໂອ້ ເຮົາໄດ້ 25. ໄດ້ 25,000 ນະ? ໂດຍ. ຂາຍ ເຮັດໄດ້ບັດນີ້ເງິນ 25,000 ຮະ? ເງິນ 25,000 ໄປເຮັດແນວໃດບັດນີ້? ໄວ້ຊື້ຮ້ານ. ໄວ້ຊື້ຫຍັງ? ຊື້ຮ້ານ. ຊື້ອາຫານ? ໂດຍ. ຊື້ອາຫານກິນ. ໂດຍ ໂດຍ ໂດຍ. ຊື້ເປັນມາມ່າປາກະປ໋ອງກໍວ່າໄປເນາະ ນ້ອງເອີຍ. ກໍໜໍ່ໄມ້ກໍຄືຊິກິນດຸແຫຼະຜູ້ ພີ່ນ້ອງ ໜໍ່ໄມ້ກໍໄດ້ ບໍ່ໄດ້ກໍໜໍ່ໄມ້ ໜໍ່ໄມ້ເນາະ. ໂດຍ. ມັນກໍຄືວ່າໄດ້ຈັກໜ້ອຍເປັນດ້ວງເດ້ ພີ່ນ້ອງເອີຍ. ອັນໃນຮ້ານນີ້ຂາຍບໍ່ນະ? ຂອງເຈົ້າຫຼືຂອງໃຜນະ? ບໍ່ແມ່ນ. ໂອ້ ຕົວນັ້ນຂອງເຂົາເຈົ້າຕິ? ສະແດງວ່າມື້ນີ້ບໍ່ໄດ້ຂາຍເນາະ? ໂດຍ. ບໍ່ໄດ້ມາຕົ້ມ. ຂາຍບໍ່ມີຄົນຊື້. ມີແຕ່ຕົ້ມໃຫ້ພວກທີມງານກິນ. ໂອ້ ໂດຍ ໂດຍ ຂອບມຸກຂອບໃຈທັງນ້ອງໄມ້ນ້ອງທາຍເພິ່ນ ພີ່ນ້ອງເອີຍ. ບໍ່ເປັນຫຍັງເນາະ ຂອບໃຈທາງ ໂດຍ ໂດຍເນາະ ກໍຫາຊ່ຳຊິຫາໄດ້ເນາະ. ໂດຍ. ແນວໃດຢາກ ແນວໃດທີ່ວ່າຫາໄດ້ ກໍຫາມາໃຫ້. ນີ້ນ້ອງຊາຍຕົ້ມແຕ່ມື້ ອັນນີ້ເຈົ້າຕົ້ມຕອນໃດນີ້? ຂ້ອຍຕົ້ມຕອນເຊົ້າ. ຕອນມື້ເຊົ້ານີ້? ໂດຍ. ກິນແລ້ວຫວາ? ເບິ່ງລຸງໜວດກິນຕົວນີ້ກ່ອນ. ແມ່ເອົາຕົວຂາວໆ. ເອີ ເອົາແກະ ແກະ ແກະຈ້ະ ໃຫ້ນ້ອງເພິ່ນແກະກ່ອນ ນ້ອງເອີຍ ເພາະນ້ອງໜວດຈັບກ້ອງຢູ່. ທີມງານຊິມາຢູ່ຕຸ້ມນ້ອງນ້ອຍນີ້ ຊິກິນໃຫ້ນ້ອງນ້ອຍຕຳແຈ່ວ. ໂດຍ. ເຈົ້າເຄີຍຕຳນີ້ບໍ່? ເຮົາບໍ່ເຄີຍ. ຢ້ານມັນບໍ່ແຊບ. ຢ້ານມັນບໍ່ແຊບ. ບໍ່ໝັ້ນໃຈສີມືຕົວເອງນະນີ້. ໂດຍ. ຄັນວ່າເຮັດກິນເອງກໍໄດ້ຢູ່ເນາະ. ໂດຍ. ເພາະວ່າ ໃຫ້ຄົນອື່ນກິນບໍ່ໄດ້. ໂດຍ. ຕົວເອງກິນໄດ້. ພີ່ນ້ອງ ໜໍ່ໄມ້ທັງນ້ອງເພິ່ນປອກໃຫ້. ຮ້ອນຢູ່ເດ້ເນາະ ນຶກວ່າເຢັນເດ້. ຢູ່ເດ້ ໄມ້ບົງເລີຍເນາະ. ໂດຍ. ຄັກຢູ່ເນາະ. ມີແຕ່ໜໍ່ໄມ້ບົງ ໜໍ່ໄມ້ໄລ່ບໍ່ມີ. ໜໍ່ໄມ້ໄລ່ຍັງບໍ່ໄດ້ອອກຫຼາຍ. ຊ່ວງນີ້ມັນບໍ່ໄດ້ອອກຫຼາຍໜໍ່ໄມ້. ມັນຈະອອກຫວານໆ ພີ່ນ້ອງເອີຍ. ມື້ນັ້ນນ້ອງໜວດພາອັນນ້ອງພອນ ວານ ມື້ວານເນີ້ຍໄປຊື້ຢູ່ຕະຫຼາດພະລານ ເປັນໜໍ່ໄມ້ລ້ຽງນ້ອງ. ຮະ? ຊື້ໜໍ່ໄມ້ ເລີຍ. ມື້ໃດຊິລະບ່າວຊິເມືອບອກໃຫ້ໄປຫາໃຫ້ໜໍ່ໄມ້. ອາດເປັນມື້ອື່ນ. ມື້ອື່ນ. ໂດຍ ເຮົາໄປຫາໃຫ້ ສອງຄົນໄປຫາ. ຮະ? ລຸງໜວດເມືອກໍເມືອຍັງບໍ່ຮອດບ້ານນະ. ລຸງໜວດຊິເມືອນອນຄ້າງຢູ່ພະລານອີກຄືນໜຶ່ງ. ໂດຍ. ຂີ່ລົດໃຫຍ່. ຂີ່ລົດໃຫຍ່ຮອດຢູ່ບ້ານ. ລຸງໜວດຂີ່ລົດຈັກ. ເອີ ບໍ່ມີລົດໃຫຍ່. ໂດຍ. ລຸງໜວດຊິຂີ່ລົດຈັກເມືອຄ້າງຢູ່ພະລານນີ້ ຄືລຸງໜວດຊິເຂົ້າໄປຖ່າຍທຳທາງນ້ອງພອນ ຮູ້ຈັກຢູ່ບໍ່? ບໍ່ຮູ້. ຮະ? ບ້ານໃດ? ຢູ່ພະລານ ເມືອງພະລານ. ບໍ່ຮູ້. ບໍ່ຮູ້ຕິ? ເພາະວ່ານ້ອງເພິ່ນບໍ່ມີໂທລະສັບເນາະ ພີ່ນ້ອງ ຄືຊິບໍ່ຮູ້ດອກ ເພາະວ່າບໍ່ມີໂທລະສັບສື່ສານ ແບບວ່າບໍ່ໄດ້ທາງ ເອີ້ນຫຍັງ ທາງອອນລາຍ ທາງອັນໂລກໂຊຊຽວ ເພິ່ນກໍເລີຍບໍ່ຈັກເນາະ. ໂດຍ. ໂທລະສັບຍັງ ເຂົ້າກິນຍັງບໍ່ມີ. ພໍພັນຢາກໄດ້ເຮືອນ ນັ້ນກໍພໍແລ້ວ ຢາກໄດ້ດິນຕົວເອງ. ມີດິນຕົວເອງກໍດີໃຈແລ້ວ ຂອບໃຈທາງທີມງານ ທາງຜູ້ໃຫຍ່ໃຈດີແລ້ວ. ໂດຍ ໂດຍເນາະ. ໂດຍ. ແຕ່ວ່າເລື່ອງ ງົບມັນຊື້ໄມ້ຕອກກອກຕາກະຍັງບໍ່ທັນໄດ້ເນາະ ຍັງບໍ່ມີທາງໃດເຂົ້າມາແຈ້ງເນາະ ມີກະມີແຕ່ທາງວ່າ ກະເປົາໄລ ບໍ່ໄລ ມາແຈ້ງຫຍັງຫັ້ນນະ? ແຈ້ງເງິນ ແຈ້ງເງິນ ໂດຍ ສົມທົບຊື້ຫຍັງ? ເປົາສຽງຊື້ໄມ້ ເປົາສຽງຊື້ໄມ້ ໂດຍ ລາວແຈ້ງຕອນໃດ? ກໍຄືຕື່ນເຊົ້າ ວານນີ້ຕີນເສົາ ໂດຍ ແລ້ວມື້ນີ້ຫາກໄດ້ແຕ່ຕີນເສົາບໍ່ແມ່ນຕິ? ໄມ້ທັນໄດ້ໄດ້ບໍ່ແມ່ນຕິ? ໄມ້ບໍ່ໄດ້ໄດ້ ມີແຕ່ຊື້ຕີນເສົາ ເນາະ ນ້ອງຄົມນ້ອງທາຍ ນ້ອງໄມ້ເພິ່ນລືມພີ່ນ້ອງເອີຍ ໄດ້ຫາແຕ່ໜໍ່ໄມ້ຫຼາຍ ບໍ່ໄດ້ເປີດ ມັນເມື່ອຍ ບໍ່ໄຫຼ ບໍ່ໄຫຼ 2 ລ້ານ 2 ລ້ານ 5 2 ລ້ານ 5 ໂດຍ ບໍ່ສຽງ ບໍ່ສຽງ 3 ລ້ານ ອໍ 2 ລ້ານ 5 ຊື້ຫຍັງຫັ້ນນະ? ລາວສົມທົບໃຫ້ຊື້ຫຍັງ? ບໍ່ຮູ້ ລາວບໍ່ໄດ້ບອກບໍ່? ໂດຍ ຍັງອອກເງິນ ລາວແຈ້ງມື້ໃດວານນີ້? ໂດຍ ລາວແຈ້ງແຕ່ເງິນ ແຈ້ງແຕ່ເງິນຕິ? ໂດຍ ແຕ່ວ່າບໍ່ໄດ້ແຈ້ງວ່າສົມທົບຊື້ຫຍັງ? ໂດຍ ຖືວ່າຍັງພີ່ນ້ອງເນາະ ກະ ແຕ່ວ່າກໍເລີ່ມມີທະຍອຍເຂົ້າມາແລ້ວເນາະ. ໂດຍ ຍັງບໍ່ມີເງິນ. ເລີ່ມທະຍອຍເຂົ້າມາທີລະນິດທີລະໜ້ອຍພີ່ນ້ອງເອີຍ. ມັນຫຍັງຫັ້ນນະ? ປາຕິໂຕ ມາເບິ່ງດູຫັ້ນ ໄປໃຫ້ຂຸດມັນແຕ່ລະມື້ເກີບ. ໂດຍ ໂອ້ຍ ພີ່ນ້ອງເອີຍ ຈັກສ່ຳໃດເນາະ ລຸ້ນເກີບຈົນຍິບ ຍິບແບບອັນນັ້ນນະ ດີເດ້ນີ້ນະ. ຖືວ່າທຳມະດາພີ່ນ້ອງເອີຍ ສົມຄວນຢູ່. ກໍຄືພາບຄືເຫັນເຮືອນຊານນ້ອງເພິ່ນກະເນາະ ແຕ່ວ່າທາງແມ່ເພິ່ນຍັງບໍ່ຮູ້ຈັກຊື່ສຽງເພິ່ນຈັກເທື່ອເລີຍ. ມາພີ້ດູຫາ ຖາມເບິ່ງແດ່ ມາພີ້ດູເອື້ອຍ ມາປານໃດ ບໍ່ເຄີຍ ຍັງບໍ່ໄດ້ອັນຖາມລາວຈັກເທື່ອພີ່ນ້ອງເອີຍ ວ່າລາວຊື່ຫຍັງເນາະ. ຂໍອະນຸຍາດຖາມເດີ ອັນເອື້ອຍຊື່ເອື້ອຍວ່າໃດນະ? ຮະ? ຊ່ວງ ນ້ອງຊ່ວງ ຊ່ວງ ໂດຍ ໂອ້ ເອື້ອຍຊ່ວງ. ອາຍຸຈັກປີແລ້ວນະ? ບໍ່ຮູ້ອາຍຸ ບໍ່ຮູ້ ບໍ່ຮູ້. ບໍ່ຮູ້ອາຍຸ ກະຢູ່ນັ້ນປະມານ 40 ເນາະ. ໂດຍ ທີ່ລາວໆນີ້ແຫຼະພີ່ນ້ອງເອີຍ ກະຊິບໍ່ເກີນ 40 ດອກ. 28 38 38 ໂດຍ. ໄປໃນ ກຸ່ມເນາະ ວັນເກີດປີເກີດນັ້ນແຫຼະ ຈະບໍ່ຮູ້ ຄືອ້າຍກໍຄືກັນແຫຼະ ຊິບໍ່ຮູ້ແຫຼະວັນເກີດປີເກີດ ຈັກຊິປີໃດ ເດືອນໃດແຫຼະຈະ ຖ້າວ່າເຈົ້າເທົ່າໃດ 40 40 ກະ ເຈົ້າເກີດ 1984 1994 1984 ລົບ ເພາະວ່າລຸງໜວດ ພໍ່ລຸງໜວດນີ້ເກີດ 1985 1985 ກະຕົກ ກະຍັງບໍ່ເຕັມ 40 ປານໃດ ຍັງໃກ້ໆຢູ່ ກະຄືວ່າແຫຼະ ຍັງອີກເດືອນສອງເດືອນນີ້ແຫຼະພີ່ນ້ອງເອີຍ. 2 ເດືອນ ເດືອນ 10 ນີ້ກໍ 40 ປີເຕັມແລ້ວ ວັນເກີດຂອງລຸງໜວດ. ໂດຍ ເດືອນ 8 ເດືອນ 8 ເນາະ. ໂດຍ ເດືອນ 8 ຊິຮອດ. ແມ່ນແຫຼະ ເພາະວ່າເມຍລຸງໜວດເກີດ 83 ເດ້ ເກີດ 83 ເມຍລຸງໜວດອາຍຸ 42 ປີ ເມຍລຸງໜວດອາຍຸ 42 ລຸງໜວດນ້ອຍ ອາຍຸນ້ອຍກວ່າເມຍ ເປັນເມຍເຖົ້າ ເປັນເມຍເຖົ້າ. ເປັນຈັ່ງໃດກໍ ມັນກໍແບບ ມັນກໍຢູ່ນຳກັນເນາະ. ໂດຍ ກະຄວາມມັກຮັກເນາະພີ່ນ້ອງເອີຍ ບໍ່ໄດ້ຂຶ້ນຢູ່ກັບວ່າອາຍຸໜ້ອຍຫຼາຍ ມີແຕ່ຄວາມເຂົ້າໃຈສາມັກຄີກັນເນາະ. ເອົາ ດຽວລຸງໜວດໄປເອົາອັນນັ້ນເດີ ເອົານົມມາໃຫ້ທາງນ້ອງມັນກິນກ່ອນພີ່ນ້ອງເອີຍ. ເນາະພີ່ນ້ອງ ເປັນນົມ ຊື້ນົມໃຫ້ເພິ່ນພີ່ນ້ອງ. ເຫັນນ້ອງເພິ່ນໄປແຕ່ວຽກແຕ່ງານ ຫາແຕ່ໜໍ່ໄມ້ໜໍ່ມັນ ຫາແຕ່ແນວຢູ່ແນວຂາຍ ແນວຢູ່ແນວກິນເນາະ ເມື່ອຍ ກໍເລີຍຊື້ນົມມາໃຫ້ນ້ອງເພິ່ນພີ່ນ້ອງເອີຍ ຫຼືວ່າເຕີມ ໃຫ້ເອົາເຕີມພະລັງເນາະ ຫຼືວ່າເປັນໃຫ້ບຳລຸງຮ່າງກາຍແຫຼະພີ່ນ້ອງເອີຍ. ເນາະ ລຸງໜວດກໍ ຂອບໃຈເດີ. ໂດຍ ລຸງໜວດກໍໄດ້ນົມນີ້ແຫຼະ ໂດຍ ເຫັນກິນແຕ່ໜໍ່ໄມ້ເນາະ. ໂດຍ ມີແນວອາຫານການກິນນະ. ໂດຍ ແຕ່ວ່າ ກິນໂລດລູກເອີຍ ມັນເຈ້ກິນເລີຍ ຢູ່ ຢູ່ນີ້ມາໄປຫາກິນກະມີແຕ່ປາຊິວນະ ຄັນໄດ້ໃສ່ໝໍ້ກະ ດຽວນີ້ກະນ້ຳກະມີ ມັນນ້ຳຍັງໃໝ່. ໂດຍ. ເລື່ອງເຮົາໃສ່ມອງໃສ່ນັ້ນນີ້ ມັນຕ້ອງລະດູນ້ຳທີ່ຫຼາຍກວ່ານີ້ເນາະ. ໂດຍ ເວົ້າງ່າຍ ນ້ຳມັນຫຼາຍຢູ່ ແຕ່ວ່າປາມັນບໍ່ທັນໄດ້ໄປທົ່ວເຖິງເນາະ. ໂດຍ ຕ້ອງອັນໃຫ້ມັນເຂົ້າທີ່ເຂົ້າທາງເນາະ. ຫາກຍາມມື້ນັ້ນໃສ່ເບັດໃສ່ຫຍັງນີ້ໄດ້ບໍ່? ໄດ້ ໄດ້ ອຽນໄດ້. ໂອ້ ແຕ່ວ່າມັນກະຄາວຽກນະ. ໂດຍ ວ່າເສຍຫຍ້ານີ້ກະສ່ວນຫຼາຍມັນຄາວຽກ ບໍ່ມີວຽກຫຍັງເນາະ. ເຮົາກະສວນມັນສວນຫຍັງກະບໍ່ມີ ແຕ່ເສຍຫຍ້າໄຮ່ນີ້ແຫຼະ. ແລະເສຍຫຍ້າໄຮ່ກະໄປມີຄົນຮັບຈ້າງກະມາຮັບຈ້າງເລີຍແຫຼະ. ແບບຮັບຈ້າງນຳ. ໂດຍ ເຮັດວຽກຕົວເອງນຳ. ໂດຍ ພໍໄດ້ຈຸນເຈືອເນາະ. ໂດຍ ໄດ້ຈຸນເຈືອແຫຼະ. ອັນນີ້ນີ້ກະໃຄຢູ່ໄດ້ ໄດ້ພວກທີມງານກະເສີມນ້ອງໆນຸ່ງໆນີ້ແຫຼະ ແຕ່ວ່າໄດ້ເຂົ້າປຸ້ນ ກະໄດ້ ສອບເຂົາຊື້ໃຫ້ ແຕ່ໂອ້ຍ ເຮົາວ່າ ແຕ່ຊີວິດໃນຄັ້ງແລກແລ້ວໄດ້ເຂົ້າ 10 ກະສອບ ເທື່ອໜຶ່ງ ໂອ້ ໃຊ່ປະ? ໂດຍ ມື້ໜຶ່ງກະໄດ້ບໍ່ຮອດໜຶ່ງ ມື້ໜຶ່ງບາດຊົ່ວໂມງໜຶ່ງ. ເວົ້າງ່າຍໆ ເຂົ້າສີ່ສອບນີ້ ໂດຍ ຖ້າວ່າເຈົ້າຫາເງິນຊື້ນີ້ ມັນຍາກ ຊິບໍ່ໄດ້ດອກ ເດືອນໜຶ່ງນີ້ບໍ່ໄດ້ ບໍ່ໄດ້ ເຮົາກະ ເດືອນລະສອບນີ້ກະທັງຍາກເນາະ ຍາກ ພີ່ນ້ອງ ຊິຫາຮັບຈ້າງກະບໍ່ແມ່ນເຮົາແບບຢູ່ແຖວຕົກຮອກຕົກແຮງກະເປັນເດືອນ ເຮັດງານອັນນີ້ກະ ຊຸມື້ວ່າໄດ້ເຮັດ ບາງມື້ກະບໍ່ໄດ້ເຮັດ. ໂດຍ ອາດຊິມີແບບມື້ໜຶ່ງກະບໍ່ແມ່ນແຖວນັ້ນແຫຼະ ມື້ໜຶ່ງກະ 150,000 ມື້ໜຶ່ງກະ 100,000 ກະພໍຊິໄດ້. ແຕ່ຫາກຸມຫາໜໍ່ໄມ້ເລີຍ ຊິກຸ້ມຄ່າຢູ່ບໍ່? ໂດຍ ຕອນຫຼານເຈົ້ານຳໄປຫາໜໍ່ໄມ້ ກະຄືມື້ນີ້ເນາະ. ໂດຍ ຊ່ວງນີ້ຍິ່ງໜໍ່ໄມ້ຂາຍກະລາຄາກະບໍ່ໄດ້ ບໍ່ໄດ້ກັບ ເຈົ້າແມ່ຄ້າ ເຈົ້າຄ້າກະເຂົາບໍ່ໄດ້ ແບບວ່າເຂົາບໍ່ໄດ້ຊື້ຫຼາຍ. ຄືແຕ່ກີ້ແຕ່ໜໍ່ໄມ້ແຕ່ເດືອນ 12 ຍາມແລ້ງກະ ໄມ້ກະເປັນລາຄາແດ່. ໂດຍ ເປັນລາຄາ ລາຄາຖົງໜຶ່ງກະໄດ້ 30 ຖົງໜຶ່ງກະ 25 ແຕ່ວ່າຢ່າງໜ້ອຍກະບໍ່ຫຼຸດຖົງລະ 20 ເນາະ. ໂດຍ ອັນນີ້ ກະ 10,000 ກະຍາກແຫຼະ ເພາະວ່າຢູ່ໃນແຄມທາງຢູ່ຕູບ ມັນກະຊິຍາກໜ້ອຍໜຶ່ງ ເພາະວ່າມັນໜ້າຝົນໄມ້ມັນຫຼາຍເນາະ. ໂດຍ ແຊບບໍ່? ແຊບ ແຊບເນາະ. ໂດຍ ໃຄກວ່າກິນໜໍ່ໄມ້ເນາະ ກິນໜໍ່ໄມ້ກິນດຸຫຼາຍກະຢາກຄືເວົ້າແຫຼະເນາະ. ກິນດຸກະເປັນກະເພາະ ເປັນກະເພາະແດ່ກະ ເປັນກະເພາະແຫຼະ ກະເບື່ອແດ່ແຫຼະເນາະ ພີ່ນ້ອງເອີຍ. ຖ້າວ່ານັ້ນ ບໍ່ຢາກກິນແຫຼະ ບໍ່ຢາກກິນແລ້ວບໍ່? ໂດຍ ກິນຕະຫຼອດ ມັນບໍ່ແຊບ. ເຈົ້າຊິກິນຈັງໃດບາດນີ້ ເຫັດເຈົ້າກະເອົາໄປຂາຍແຫຼະ. ເຫັດກະເຫັດຂົມ ເຫັດແມ່ວິກນີ້ເປັນຂົມ ເຫັດແມ່ວິກ. ໂດຍ ຄືເຮົາກະມີແຕ່ຊື່ ປີນີ້ໄດ້ຮູ້ວ່າເພິ່ນແຖວບ້ານນີ້ກະຊວນວ່າໄປກິນນີ້ ໄປກິນຫຍັງ ເຮົາກະບໍ່ເຄີຍກິນເດ້ ບໍ່ເຄີຍໄດ້ຍິນເດ້. ແຕ່ວ່າເຫັດແມ່ວິກ ໄດ້ຊວນແມ່ວິກ ກະໄປເກັບເອົາ ກະເປັນຕົ້ມເປັນຫຍັງກະເຂົາກິນ. ເຮົາກະບໍ່ມັກເປັນຂົມນີ້ ເຮົາກິນຄາບໜຶ່ງຄືເຮືອນອ້າຍເຮົານີ້ ມື້ນັ້ນໄປເຮັດຄົວ ໂອ້ຍ ຊິວ່າກິນຄືບໍ່ລົງແລ້ວແຫຼະ ເຮົາກະຢາກຮາກແລ້ວ ມັນຂົມຫຼາຍ. ແມ່ນໆ ເຫັດມັນຂົມ ຂົມແບບ ໂດຍ ຂົມເປັນຕາໜ່າຍເລີຍແຫຼະ. ໂດຍ ພີ່ນ້ອງເອີຍ ຂຶ້ນຢູ່ກັບຜູ້ມັກເນາະ. ບໍ່ແມ່ນຂົມໃນຫວາຍ ຫວາຍມັນຂົມແສບ ຂົມທາງນີ້ຂົມແບບຢາກເມົາຢູ່ດອກ. ໂອ້ ຂົມເຫັດໂຕນີ້ກະເຂົາ ໜໍ່ໄມ້ຍອດເດ້ ບັກໃຫຍ່ເນາະ ແຕ່ລະ ບໍ່ເປັນລາຄາ ພີ່ນ້ອງ. ຊ່ວງໜ້າຝົນມັນຫຼາຍ ໄປຫາທາງໃດກະໄດ້ ບໍ່ຄືກ່ອນໜ້ານັ້ນເນາະ. ກ່ອນໜ້ານັ້ນ ຊ່ວງໜ້າແລ້ງແຫຼະ ມັນອຶດ ພີ່ນ້ອງ ໄປຫາໄດ້ຫຼາຍກະພໍໄດ້ເງິນໃຊ້ ໄປຫາໄດ້ໜ້ອຍກະພໍໄດ້ແຕ່ແກງ. ແຕ່ຍາມນີ້ໃຜກະຫາໄດ້ທຸກໝ່ອງທຸກແຈເນາະ ມັນກະເລີຍກາຍເປັນວ່າໜໍ່ໄມ້ກະລາຄາກະຕົກ ພີ່ນ້ອງເອີຍ. ອັນນີ້ກະ ໂອ້ ຕຸກນ້ຳເພິ່ນ ນ້ຳນີ້ ກິນນ້ຳຫຍັງອັນນີ້ ນ້ຳຝົນບໍ່? ນ້ຳປະປາ. ກິນນ້ຳປະປາ? ໂດຍ ນ້ຳປາລູກເອີຍມາໃຫ້. ໂອ້ ເອົ້າ ຄືບໍ່ໄດ້ກິນນ້ຳຝົນຕິ? ຝົນບໍ່ໄດ້ຕົກ. ເອົາ ຍາມຝົນຕົກເພິ່ນຍັງໂຕ່ງໄວ້ນະ. ເຂົາບໍ່ມີຄຸ ບໍ່ມີຄຸ. ໂດຍ. ບໍ່ມີແນວໂຕ່ງ ບໍ່ມີຖັງໃສ່. ໂດຍ ບໍ່ມີຖັງໃສ່. ໂອ້ ຈັງພໍເນາະພີ່ນ້ອງ ລາວບໍ່ມີຖັງ. ລາວກໍເລີຍໃສ່ກະຕຸກນ້ອຍໆຊີ້ ພໍໄດ້ກິນ. ໂດຍ. ຫາກແຕ່ວ່ານ້ຳປະປານີ້ ຕັກແຕ່ນ້ຳປະປາ ມັນບໍ່ໄດ້ຜ່ານການກອງນີ້ ກໍຄືເວົ້າເດ້ພີ່ນ້ອງ ມັນກໍເປັນຈັ່ງໃດເນາະ ຄວາມອັນຕະລາຍກໍມີຢູ່ ມີສິດທີ່ຈະເປັນໜິ້ວເນາະພີ່ນ້ອງເພິ່ນ ເພາະມັນບໍ່ຄ່ອຍສະອາດປານໃດເນາະ. ໂດຍ ແຕ່ຕອນນັ້ນເຮົາກິນນ້ຳຫ້ວຍ. ໂອ້ ກ່ອນໜ້ານັ້ນກິນນ້ຳຫ້ວຍ. ໂດຍ. ເຮົາກິນນ້ຳນີ້ ລຸງເຮີມທີ່ມາຊ່ວຍ. ໂດຍ. ຂອບໃຈແລະລຸງເຮີມ ໃຈດີ. ຊັ້ນເນາະ ກໍລຸງໜວດກໍໄດ້ສົມມາພາຄວນແລ້ວພີ່ນ້ອງ ລຸງໜວດກໍຈະໄດ້ຂໍອະນຸຍາດຈົບຄລິບ ປິດຄລິບກັນເດີພີ່ນ້ອງເດີເນາະ ກໍຈະໄດ້ໃຫ້ທາງນ້ອງມາຍ ນ້ອງທາຍເພິ່ນເນາະ ບອກລ່ຳລາທາງປ້າລຸງເລີຍເນາະ ນ້ອງເນາະ. ໂດຍ. ໂດຍ ສະບາຍດີເດີ. ສະບາຍດີເດີ ທາງລຸງ ທາງພວກລະບາ ທາງທີມງານ ໃຫ້ໂຊກດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ຢືນນອນໄດ້ໝື່ນ ຕື່ນໄດ້ແສນ ສິ່ງໃດໃຫ້ມີ ໃຫ້ສິ່ງໃດໃຫ້ສຳເລັດ. ຂອບໃຈເດີ ທາງ FC ກົດໄລກົດແຊເດີ. ກົດໄລກົດແຊເດີ ທາງຄລິບລຸງໜວດເດີ. ໂດຍ ໂດຍ ຂອບໃຈທາງນ້ອງມາຍນ້ອງທາຍເພິ່ນເນາະ ໃຫ້ພອນອວຍໄຊທາງລຸງໜວດແດ່ພີ່ນ້ອງເອີຍ. ເອົາໄປເດີ ໄປເດີ ເອື້ອຍເດີ ບາຍບາຍເດີ ບັດເດີ. ໂດຍ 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 ໂດຍ. ເອົາເນາະ ພີ່ນ້ອງ ກະສຳລັບຄລິບນີ້ກໍໄດ້ມາອັບເດດຄືເກົ່າຄືເດີມພີ່ນ້ອງເອີຍ ຍັງບໍ່ມີຫຍັງເພີ່ມເຕີມ ພໍແຕ່ຖ່າຍທຳໃຫ້ທາງພໍ່ແມ່ພີ່ນ້ອງທີ່ໄດ້ເບິ່ງເນາະ ໄດ້ຊົມ ໃນຄວາມເປັນຢູ່ ຄວາມລຳບາກຂອງນ້ອງເພິ່ນ ແລະ ຄອບຄົວເນາະ. ຖ້າວ່າມີທ່ານຜູ້ໃຫຍ່ທ່ານໃດ FC ທ່ານໃດເນາະ ທີ່ວ່າຢາກຊົດຢາກຊ່ອຍ ເພິ່ນກະຊ່ອຍໄດ້ພີ່ນ້ອງເນາະ ຄົນລະເທົ່ານັ້ນເທົ່ານີ້ກໍວ່າກັນໄປພີ່ນ້ອງເອີຍເນາະ. ເພາະວ່າເລື່ອງໄມ້ເລື່ອງຕອກເຮືອນຊານນ້ອງເພິ່ນກະຍັງບໍ່ທັນໄດ້ມີ ຄືວ່າແຫຼະ ມີແຕ່ທັງຕີນເສົາທີ່ບ່າວຊຽງເພິ່ນໄດ້ແຈ້ງໄປແລ້ວເນາະ ພີ່ນ້ອງເອີຍເນາະ. ແລ້ວກໍລຸງຫຼວງກໍຈະໄດ້ຂໍຈົບຄລິບ ປິດຄລິບພຽງເທົ່ານີ້ເດີ. ກໍຝາກຂອບຄຸນຂອບຄຸນທັງພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ໃຫ້ກຳລັງໃຈກັບທາງຫຼວງ ໃຫ້ຢູ່ດີມີແຮງ ລ່ຳໆລວຍໆ ເຮງປັງ. ສຳລັບຄລິບນີ້ ສະບາຍດີ.